ເບິ່ງເຂົາປະກວດນາງສັງຂານຢູ່ເມືອງເຊໂປນເນາະ ຊິແມ່ນໃຜທີ່ວ່າໄດ້ເປັນນາງສັງຂານໃນປີນີ້ເນາະ ປີ 2024. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ການເປີດປີທ່ອງທ່ຽວລາວ 2024 ຂອງເມືອງເຊໂປນ ແມ່ນຈັດຂຶ້ນໃນຊ່ວງໄລຍະບຸນກຸດສົງການ ປີໃໝ່ລາວ ພ.ສ. 2567. ສະນັ້ນ ທາງຄະນະຮັບຜິດຊອບຈຶ່ງໄດ້ກຳນົດເອົາກິດຈະກຳການປະກວດນາງສັງຂານ, ແຫ່ນາງສັງຂານ ເປັນກິດຈະກຳໜຶ່ງ ເພື່ອເປັນການສົ່ງເສີມວຽກງານທ່ອງທ່ຽວ, ດຶງດູດການທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ທ່ຽວຊົມ, ທັງເປັນການອະນຸລັກຮັກສາ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງທ້ອງຖິ່ນ ໄວ້ໃຫ້ຍືນຍົງໝັ້ນຄົງຕະຫຼອດໄປ. ສຳລັບປະຫວັດຄວາມເປັນມາຂອງນາງສັງຂານ ແມ່ນຕິດພັນກັບງານບຸນກຸດສົງການປີໃໝ່ລາວມາຕັ້ງແຕ່ດົນນານ, ເຊິ່ງໄດ້ມີເລື່ອງເລົ່າກ່າວມາວ່າ ພະຍາກະບິນລະພົມມີລູກສາວເຈັດຄົນ, ເຊິ່ງແມ່ນໃຫ້ແທນກັບ 7 ວັນຂອງໜຶ່ງອາທິດ. ຜູ້ທີໜຶ່ງຊື່ນາງສະເທວີ, ເຊິ່ງເປັນວັນອາທິດ ຂີ້ຄຸດ. ຜູ້ທີສອງແມ່ນນາງໂຄລະທະເທວີ ເປັນວັນຈັນ ຂີ້ເສືອ. ຜູ້ທີສາມແມ່ນນາງທັກສະເທວີ ວັນອັງຄານ ຂີ້ໝູ. ຕ້ອງໄດ້ເອົາໃຈໃສ່ ແລະ ທຳການຕັດສິນໃຈສູງ, ຕ້ອງຍຶດໝັ້ນໃນຄວາມເປັນທຳ, ບໍ່ໃຫ້ຄິດເຖິງການທີ່ຕັດສິນດ້ວຍຍາດຕິພີ່ນ້ອງ, ໃຫ້ເອົາຫຼັກການ ແລະ ເອົາຄວາມເປັນຈິງໃນການໃຫ້ຄະແນນ. ພ້ອມກັນນັ້ນ ກໍຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າ ຈົ່ງພ້ອມກັນຮ່ວມແຮງຮ່ວມໃຈໃນການໂຫວດນາງສາວຂວັນໃຈມະຫາຊົນ ໃຫ້ຖືເອົາຄວາມຖືກຕ້ອງສອດຄ່ອງກັບຄວາມເປັນຈິງ ເພື່ອຮັກສາໄດ້ເຖິງຄວາມເປັນລະບຽບຮຽບຮ້ອຍ, ຄວາມສາມັກຄີຮັກແພງເຊິ່ງກັນແລະກັນ. ໃນໂອກາດທີ່ມີໝາຍສຳຄັນນີ້, ຂ້າພະເຈົ້າຂໍປະກາດໄຂງານປະກວດນາງສັງຂານເມືອງເຊໂປນ ປະຈຳປີ 2024 ຄັ້ງນີ້ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ເຈົ້າ ຂໍສະແດງຄວາມຂອບໃຈນຳທ່ານເຈົ້າເມືອງເມືອງເຊໂປນເດີເນາະ ທີ່ຂຶ້ນມາກ່າວເປີດພິທີເປັນທາງການເນາະ. ສະນັ້ນເວທີພວກເຮົາຈະໄດ້ດຳເນີນລາຍການເປັນລາຍການສິລະປະວັນນະຄະດີເນາະ. ຂ້າພະເຈົ້າທ່ານອາຈານ ດາວຄຳ ເຊຍໄພ ໃນນາມຈັດຕັ້ງພິທີເນາະ. ຕໍ່ໄປກໍຂໍມອບພິທີໃຫ້ທາງພິທີກອນທາງສິລະປະວັນນະຄະດີເນາະ ທາງອາຈານສົມ ທາງອາຈານສາຍທອງ. ເອົາ ຂໍເຊີນເລີຍເດີເນາະ ທາງພິທີກອນສິລະປະວັນນະຄະດີເຮົາ ເຊີນເລີຍເນາະ. ເຈົ້າ ຂໍຂອບໃຈ. ໜຶ່ງ ສອງ ເຈົ້າ ໜຶ່ງ ສອງ. ທີ່ມີກຽດ ຂ້າພະເຈົ້າຊື່ສົມຊະນົກ ແສງລັດເນາະ ເດີນທາງມາຈາກໂຮງຮຽນ ມສ ຫ້ວຍສານ ພຸ້ນແຫຼະ ທາງຊາຍແດນພຸ້ນແຫຼະເນາະ. ຫວັງວ່າປະທານມາໄດ້ແຂກກະຈະຮູ້ກັນດີເນາະ ແລະ ຈີໜ້າຈຳຕາເນາະ. ຖືວ່າມາໃນມື້ນີ້ກໍຖືວ່າເປັນງານທີ່ມີກຽດເນາະ ສຳລັບຂ້າພະເຈົ້າ ຖືວ່າໄດ້ຖືກເນາະ ທາງອົງການປົກຄອງ ຫຼືວ່າປະທານມາໄດ້ແຂກ ເນາະ ກຳມະການຕ່າງໆ ໄດ້ເລັງເຫັນຄວາມສຳຄັນເນາະ ເລັງເຫັນຄວາມສາມາດ ໄດ້ໃຫ້ຂຶ້ນມາຢືນໃນເວທີນີ້ເນາະ. ເຈົ້າ ຂໍຂອບໃຈເນາະ. ແລະ ຂ້າພະເຈົ້າ ນາງ ສາຍທອງ ຄຳອຸເທນ ເປັນອາຈານສອນຢູ່ໂຮງຮຽນ ມສ ເຊໂປນ ເຊິ່ງພວກຂ້າພະເຈົ້າທັງສອງຈະໄດ້ເປັນພິທີກອນດຳເນີນລາຍການໃນພິທີໃນຄັ້ງນີ້ເນາະ ໃນຄ່ຳຄືນຂອງມື້ນີ້. ຕົບມືໃຫ້ແດ່. ກ້ອງແຈ້ງກໍຖ່າຍນີ້ເດີ ກ້ອງແຈ້ງກໍຖ່າຍໃຫ້ແດ່ເດີ ລະບອກຫັ້ນ. ເອົ້າ ເປັນແນວໃດ ມ່ວນບໍ່? ມ່ວນ ມ່ວນເນາະ. ຖ້າວ່າມ່ວນກໍຕົບມືຊົມເຊີຍໃຫ້ກຳລັງໃຈນ້ອງແດ່. ຂໍຂອບໃຈ. ແລະ ໃນໂອກາດຕໍ່ໄປ ຂໍເຊີນນາງສາວງາມທີ່ເຂົ້າປະກວດນາງສັງຂານທັງ 26 ໝາຍເລກ ຂຶ້ນປາກົດຕົວເທິງເວທີ ພ້ອມສະແດງບົດຟ້ອນຈຳປາເມືອງລາວ. ຂໍເຊີນ. ເອົາ ຕິດຕາມຮັບຊົມນຳກັນນະຄັບ. ນາງສາວງາມທັງ 26 ນ້ອງສາວ ຂຶ້ນສູ່ເວທີເຈົ້າ. ຂໍຮຽນເຊີນຄັບ. ເຄື່ອງສຽງນີ້ຄືເປັນອັນນັ້ນເນາະ. ໄດ້ທັງນັ້ນນະບໍ່? ໝຸນກະໝຸນ. ມາແລ້ວ. ໝາຍເລກ 2 ນາງພອນໄຊ ແສງຈັນ ອາຍຸ 17 ປີ ນ້ຳໜັກ 46 ລວງສູງ 160 ສັດສ່ວນ 33 27 34 ຮຽນຢູ່ໂຮງຮຽນ ມສ ເຊໂປນ ຊັ້ນ ມ.5 ຜູ້ສົ່ງເຂົ້າປະກວດ ນາງ ເພັງມາລີ ຄ້າຍໝູນ້ອຍ ເຊໂປນ. ໝາຍເລກທີສາມ ນ້ອງພອນວິໄລ ລັດທະວົງ ອາຍຸ 17 ປີ ນ້ຳໜັກ 45 ລວມສູງ 162 ສັດສ່ວນ 32 26 33 ນ້ອງນັກຮຽນໂຮງຮຽນ ມສ ເຊໂປນ ຊັ້ນ ມ.7 ປັດຈຸບັນຢູ່ບ້ານທ່າໂຂງ ຜູ້ສົ່ງເຂົ້າປະກວດແມ່ນຮ້ານເສີມສວຍ ນາງເມກອັບ ເຈົ້າ. ໝາຍເລກສີ່ ນາງອິມ ໄຊຍະເສນ ອາຍຸ 15 ປີ ນ້ຳໜັກ 40 ລວມສູງ 160 ສັດສ່ວນ 32 26 33 ຮຽນຢູ່ໂຮງຮຽນ ມສ ເຊໂປນ ຊັ້ນ ມ.4 ຜູ້ສົ່ງເຂົ້າປະກວດໂຮງຮຽນ ມສ ເຊໂປນ. ໝາຍເລກຫ້າ ມາໃນນາງສາວ ດາວພະສຸກ ເທບບົວເຮືອງ ອາຍຸ 15 ປີ ນ້ຳໜັກ 55 ລວມສູງ 1.61 ຂໍໂທດເຈົ້າ ສັດສ່ວນ 34 29 38 ນ້ອງນັກຮຽນໂຮງຮຽນ ມສ ຊັ້ນ ມ.5 ປັດຈຸບັນຢູ່ບ້ານນາບໍ່ ຜູ້ສົ່ງເຂົ້າປະກວດໂຮງຮຽນ ມສ ນາບໍ່ ເຈົ້າ. ໝາຍເລກຫົກ ນາງທິບພາວັນ ສີສຸນັນນະ ອາຍຸ 15 ປີ ນ້ຳໜັກ 51 ລວມສູງ 155 ສັດສ່ວນ 33 30 37 ສັງກັດຢູ່ໂຮງຮຽນ ມສ ນາບໍ່ ຊັ້ນ ມ.5 ຜູ້ສົ່ງເຂົ້າປະກວດບ້ານນາບໍ່. ໝາຍເລກເຈັດ ນາງພັດສະລາ ໄຂຄຳພິທູນ ອາຍຸ 15 ປີ ນ້ຳໜັກ 43 ລວມສູງ 1.55 ສັດສ່ວນ 30 27 34 ນ້ອງນັກຮຽນໂຮງຮຽນ ມສ ເຊໂປນ ຊັ້ນ ມ.4 ປັດຈຸບັນຢູ່ບ້ານທ່າໂຂງ ຮ້ານລ້າງລົດອາຊີບເປເລ່ ເຈົ້າ ສົ່ງເຂົ້າປະກວດ ຂໍຂອບໃຈ. ເຈົ້າ ໝາຍເລກແປດ ນາງສຸພັດສາ ໄຂຄຳພິທູນ ອາຍຸ 15 ປີ ນ້ຳໜັກ 50 ລວມສູງ 165 ສັດສ່ວນ 34 32 39 ສັງກັດຢູ່ໂຮງຮຽນ ມສ ດົງສະຫວັນ ຊັ້ນ ມ.3 ຜູ້ສົ່ງເຂົ້າປະກວດໂຮງຮຽນ ມສ ດົງສະຫວັນ. ໝາຍເລກເກົ້າ ນ້ອງນາງສາວແອນນາ ກາສີສຳເລັດ ອາຍຸ 18 ປີ ນ້ຳໜັກ 55 ລວມສູງ 1.75 ສັດສ່ວນ 36 28 38 ໂຮງຮຽນ ມສ ຫ້ວຍສານ ຊັ້ນ ມ.7 ປັດຈຸບັນຢູ່ບ້ານເຟືອງ ຜູ້ສົ່ງເຂົ້າປະກວດ ມສ ຫ້ວຍສານ ເຈົ້າ. ໝາຍເລກ 10 ນາງປຸກກີ້ ແສງມະນີວັນ ອາຍຸ 18 ປີ ນ້ຳໜັກ 55 ລວມສູງ 175 ສັດສ່ວນ 36 27 36 ສັງກັດຢູ່ໂຮງຮຽນການສຶກສານອກລະບົບຊັ້ນ ມ.6 ຜູ້ສົ່ງເຂົ້າປະກວດບ້ານສອນວິໄສ. 175 ເຂົາເຈົ້າເວົ້າມີ ໝາຍເລກ 11 175 ພຸ້ນນະ ລາວິນາ ດວງຈັນແດງ ອາຍຸ 16 ປີ ນ້ຳໜັກ 45 ລວມສູງ 1.57 ສັດສ່ວນ 32 24 35 ຜິດແລ້ວ ຜິດແລ້ວ ໂຮງຮຽນ ມສ ເຊໂປນ ຊັ້ນ ມ.6 ຄັນເອົາໃສ່ເກີບໄປຫັ້ນນະ ຜູ້ສົ່ງເຂົ້າປະກວດ ຮ້ານພອນສັກ ຄັນເສື້ອສີແດງນະ ຂ້ອຍເຊື່ອຢູ່ ແມ່ນຫົກຊື່ ເສື້ອສີແດງກັບເບີ 1 ນັ້ນ ຂ້ອຍເຊື່ອຢູ່ ສູງນຳເກີບ ເກີບກໍ 50 ປົດເກີບນີ້ກໍຕະປອດຢູ່ເຕ້ຍແລ້ວ. ເຈົ້າ ໝາຍເລກ 12 ນາງເພັດທະລິນ ວັດຈະເລີນແພງ ອາຍຸ 16 ປີ ນ້ຳໜັກ 46 ລວມສູງ 165 ສັດສ່ວນ 33 26 34 ສັງກັດຢູ່ໂຮງຮຽນ ມສ ເຊໂປນ ຊັ້ນ ມ.6 ຜູ້ສົ່ງເຂົ້າປະກວດໂຮງຮຽນ ມສ ເຊໂປນ. ແກ້ວ ວໍລະສານ ອາຍຸ 15 ປີ ນ້ຳໜັກ 52 ລວມສູງ 1.57 ສັດສ່ວນ 32 27 36 ຢູ່ໂຮງຮຽນ ມສ ນາບໍ່ ຊັ້ນ ມ.5 ຢູ່ບ້ານນາບໍ່ ຜູ້ສົ່ງເຂົ້າປະກວດ ເສຍຕາຍ່າງ ປັ້ມນ້ຳມັນ ເຈັນນີ້ ພາພອນ ເຂົາເຈົ້າຍັງບໍ່ເລີກແຖວສັ້ນສູງ. ແມ່ນ. ໝາຍເລກ 14 ເສຍສາຍຍາງລະ ນາງ ມີໄຊ ລາຊະພົນ ອາຍຸ 15 ປີ ນ້ຳໜັກ 45 ລວງສູງ 160 ສັດສ່ວນ 34 30 36 ສັງກັດຢູ່ໂຮງຮຽນ ມສ ນາບໍ່ ຊັ້ນ ມ.4 ຜູ້ສົ່ງເຂົ້າປະກວດໂຮງຮຽນ ມສ ນາບໍ່. ໝາຍເລກ 15 ນາງ ພູນທະວີ ມຽງມະນີ ອາຍຸ 16 ປີ ນ້ຳໜັກ 53 ລວງສູງ 1.60 ສັດສ່ວນ 33 30 36 ຢູ່ໂຮງຮຽນ ມສ ເຊໂປນ ຊັ້ນ ມ.4 ບ້ານອຸດົມສຸກ ຜູ້ສົ່ງເຂົ້າປະກວດ ຮ້ານໂທລະສັບມີສຸກໂຟນ. ຂໍຂອບໃຈ. ໝາຍເລກ 16 ນາງ ສະໄບຄຳ ບຸນອຽງ ອາຍຸ 15 ປີ ນ້ຳໜັກ 43 ລວງສູງ 155 ສັດສ່ວນ 32 28 35 ສັງກັດຢູ່ໂຮງຮຽນ ມສ ເຊໂປນ ຊັ້ນ ມ.5 ຜູ້ສົ່ງເຂົ້າປະກວດໂຮງໝໍກຸ່ມເມືອງເຊໂປນ. ໝາຍເລກ 17 ນາງ ພຸດສະໄໝ ຂັນກຸໄລ ອາຍຸ 15 ປີ ນ້ຳໜັກ 45 ລວງສູງ 1.68 ສັດສ່ວນ 33 27 34 ຢູ່ໂຮງຮຽນ ມສ ເຊໂປນ ຊັ້ນ ມ.5 ບ້ານອຸດົມສຸກ ຜູ້ສົ່ງເຂົ້າປະກວດໂຮງຮຽນ ມສ ເຊໂປນ. ເຈົ້າ. ໝາຍເລກ 18 ນາງ ນິ້ມ ໄຊຍະເສນ ອາຍຸ 15 ປີ ນ້ຳໜັກ 52 ລວງສູງ 168 ໂຮງຮຽນ ມສ ດົງສະຫວັນ. ເຈົ້າ. ເຈົ້າ. ໝາຍເລກ 20 ນາງ ກຸກກີ້ ຂັນທະວົງ ອາຍຸ 15 ປີ ນ້ຳໜັກ 47 ລວງສູງ 160 ສັດສ່ວນ 32 30 35 ສັງກັດຢູ່ໂຮງຮຽນ ມສ ເຊໂປນ ຊັ້ນ ມ.4 ຜູ້ສົ່ງເຂົ້າປະກວດ ຂໍໂທດເນາະ ຂໍອະໄພ ຜູ້ສົ່ງເຂົ້າປະກວດ ບ້ານຜາໂຂງ. ເຮັດແນວໃດຂໍ້ມູນຜິດຕະຫຼອດ ຜູ້ອ່ານກໍໄດ້. ໝາຍເລກ 21 ນາງ ປານິພອນ ຫານຊະນະ ອາຍຸ 15 ປີ ນ້ຳໜັກ 44 ລວງສູງ 1.58 ສັດສ່ວນ 31 27 33 ນ້ອງຮຽນຢູ່ໂຮງຮຽນ ມສ ດົງສະຫວັນ ຊັ້ນ ມ.3 ຢູ່ບ້ານດົງສະຫວັນ ຜູ້ສົ່ງເຂົ້າປະກວດໂຮງຮຽນ ມສ ດົງສະຫວັນ. ເຈົ້າ. 26 ນາງ ແອນນາ ທອງສີ ອາຍຸ 16 ປີ ນ້ຳໜັກ 55 ລວງສູງ 158 ສັດສ່ວນ 36 28 36 ສັງກັດຢູ່ໂຮງຮຽນ ມສ ເຊໂປນ ຊັ້ນ ມ.5 ຜູ້ສົ່ງເຂົ້າປະກວດ ບ້ານວົງວິໄລ. ປະກວດປະດຸກ ທາງຕຳກົກເຮືອທອງ ຊິສົ່ງເຂົ້າປະກວດ ທາງຕຳກົກເຮືອສົ່ງເຂົ້າປະກວດ ສົ່ງເຂົ້າປະກວດ ເສຍດາຍດັງເດ້ ໄປດັງໝູ່ສົ່ງເຂົ້າຢູ່ ກົດ ກົດ ກົດ. ເຈົ້າ ນີ້ຄືໂສມໜ້ານ້ອງນາງສາວ ທີ່ເຂົ້າປະກວດໃນ 26 ນ້ອງນາງສາວເນາະ. ຕໍ່ໄປຂໍເຊີນນ້ອງນາງສາວພັກຜ່ອນເນາະ. ເຈົ້າ ຂໍຮຽນເຊີນເນາະ ນ້ອງນາງສາວ 26 ນ້ອງພັກຜ່ອນເນາະ. ເຈົ້າ ລໍຖ້າອະນຸກຳມະການເພິ່ນສະຫຼຸບສັງລວມຄະແນນ ແລ້ວຈຶ່ງຄ່ອຍຂຶ້ນມາໃນຮອບຕໍ່ໄປເຈົ້າເນາະ. ເອົາ ຂໍຂອບໃຈເດີກຳມະການເນາະ ແລະກະທາງອະນຸກຳມະການ ແລະກະທ່ານຮັບຊົມຮັບເຊຍເນາະ ຫວັງວ່ານ້ອງນາງສາວທັງ 26 ນ້ອງນີ້ຈະຖືກອົກຖືກໃຈເນາະ ໃຫ້ບັນດາທ່ານ ຜູ້ໃດໄດ້ເຂົ້າຮອບກະບໍ່ວ່າກັນພີ່ນ້ອງເນາະ. ສິ່ງສຳຄັນແຕ່ກະງານນີ້ເປັນງານແລກແຮກໝານຂອງທາງເມືອງເຊໂປນເຮົາເປັນຄົນຈັດຂຶ້ນ. ຜິດພາດປະການໃດເນາະ ບໍ່ຖືກໃຈອັນໃດ ຂໍໂທດຂໍອະໄພ ຂໍປະທານໂທດນຳບັນດາທ່ານເນາະ ເພາະວ່າກຳມະການ ອະນຸກຳມະການ ຫຼືວ່າພິທີກອນຕ່າງໆ ກະຢູ່ໃກ້ກັນເນາະ ມາຈັດສັນກັນ ຈັບກັນໃສ່ໃນມື້ນີ້ ມີຫຍັງກະຜິດພາດ ຂໍອະໄພຫຼາຍໆເຈົ້າ. ບັດນີ້ຊິມອບໃຫ້ທາງອັນນັ້ນ ໜ້າທີ່ທາງອະນຸກຳມະການເພິ່ນຈັດສັນຄະແນນ ແລ້ວເຮົາຈຶ່ງຄ່ອຍຂຶ້ນປະກາດອີກເທື່ອໜຶ່ງເນາະ ໃນຮອບຕໍ່ໄປເຈົ້າ. ຂໍຂອບໃຈ. ເນາະ ນາງທັດສະນາ ໄຊທຳມະກຸນ ຂໍເຊີນນາງສາວ ໄດ້ມາທາງໜ້າເວທີ ຂໍເຊີນ ຂໍຄັດເລີກ ເຊີນນາງສາວເນາະ ເບີ 7 ຍ່າງໜ້າເວທີ. ໄປເລີຍ. ແລະ ມອບຂອງຂວັນລາງວັນເນາະ ໃຫ້ແກ່ນ້ອງນາງສາວຂວັນໃຈມະຫາຊົນ ແມ່ນຂໍຮຽນເຊີນທ່ານ ແສງຄຳ ຈັນສີນາ ທາງໜ້າຂຶ້ນມອບເນາະ. ໂອ້ຍ ບໍ່ໄດ້ຍິນຊ້ຳ ມັນຊິເວົ້າໃສ່ໄມກໍໄດ້. ເວົ້າໃກ້ໆກວ່າ. ໃຊ່ ຄືບໍ່ເຫັນຊະ? ໄດ້ນີ້ ຄົນລຸກ ຕົກເດ້ລູກ. ເຈົ້າ ລາງວັນນີ້ແມ່ນໄດ້ມາຈາກການໂຫວດເນາະ ຄືວ່ານ້ອງທີ່ວ່າໄດ້ຮັບການໂຫວດຄືກວ່າໝູ່ເນາະ ໄດ້ຫຼາຍກວ່າໝູ່. ແລ້ວຂໍຂອບໃຈນຳທ່ານນາງແສງຄຳ ຈັນສີນາເນາະ ແລະ ຕໍ່ໄປແມ່ນລາງວັນມິດຕະພາບເນາະ ຜູ້ທີ່ໄດ້ຮັບຂອງຂວັນລາງວັນແມ່ນໝາຍເລກເນາະ 11 ນາງລາວິນາ ດວງຈັນແດງ ນາງລາວິນາ ເຈົ້າ ເປັນກຽດທີ່ມອບຂອງຂວັນລາງວັນໃຫ້ແກ່ ເຈົ້າ ຂໍຂອບໃຈເນາະ ແລະ ລາງວັນຜິວໃສສຸຂະພາບດີ ແມ່ນໄດ້ແກ່ ເບີ 34 ນາງໂອນາ ເຈົ້າ ເປັນກຽດຂຶ້ນມອບ ແມ່ນຂໍເຊີນຕາງໜ້າປ້ຳນ້ຳມັນເພັງສະຫວັນ ເປັນກຽດຂຶ້ນມອບ ຂໍຮຽນເຊີນ. ອອກໄປວ່າຕື່ນເຕັ້ນຕາຍ. ເປັນຫຍັງກໍໂຫເຂົ້າໄປ. ເຈົ້າ ຂໍຂອບໃຈທາງປ້ຳນ້ຳມັນ ແລະ ຕໍ່ໄປແມ່ນຈະໄດ້ປະກາດນາງສາວທີ່ຜ່ານເຂົ້າຮອບ ຫ້າ ລອງສາວ ອັນດັບໜຶ່ງໄດ້ແກ່ ນາງເສີດສະກຸນ ພົມມະທິລາ ໝາຍເລກ 1 ຂໍເຊີນ ວ່າແລ້ວ. ໝາຍເລກ 2 ນາງຄອນໄຊ ລັດສະວົງ ໝາຍເລກ 3 ລຳດັບສາມ ນາງດາວພະສຸກ ເທບໂພເຮືອງ ໝາຍເລກ 5 ລຳດັບສີ່ ນາງສຸພັດສາ ໄທຄຳພິທູນ ໝາຍເລກ 8. ລຳດັບຫ້າ ນາງແອນນາ ຕາສີສົມເດດ ໝາຍເລກ 9 ໝາຍເລກ ລຳດັບຫົກ ນາງເພັດມະນີ ວັດຈະເລີນແສງ ໝາຍເລກ 12. ລຳດັບເຈັດ ນາງສະໄບຄຳ ບຸນທ່ຽງ ໝາຍເລກ 16. ລຳດັບແປດ ນາງພຸດສະໄໝ ພັນອຸໄລ ໝາຍເລກ 17. ລຳດັບເກົ້າ ນາງນິວ ໄຊຍະເສນ ໝາຍເລກ 18. ລຳດັບ 10 ນາງປານີ ພູແຂງ ໝາຍເລກ 19. ລຳດັບ 11 ນາງຄຸກກີ້ ຂັນທະວົງ ໝາຍເລກ 20. ລຳດັບ 12 ນາງປານີພອນ ລຳດັບ 13 ນາງດາວພະສຸກ ຈັນທະລະນອງ ໝາຍເລກ 22. ລຳດັບທີສີ່ ນາງແພນເຄ້ກ ພົມມະວົງ. ລຳດັບທີຫ້າ ນາງແອນນາ ທອງສີ ໝາຍເລກ 2. ເຂົ້າຮອບ 15 ຄົນ.